ສະບາຍດີພໍ່. ໂດຍ ສະບາຍດີ. ວຽງຈັນພຸ້ນແຫຼະ. ໂອ້ ບໍລິສັດຢູ່ວຽງຈັນ. ເຈົ້າ ເຈົ້າ ເຈົ້າ. ບໍລິສັດໃຫຍ່. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄົນເດີ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍ. ມື້ນີ້ອາຕູນກະໄດ້ມາເຮັດວຽກປະຈຳພີ່ນ້ອງ ກະຄືອາຕູນກະຂາດວຽກຫຼາຍມື້ແລ້ວພີ່ນ້ອງ ຂາດວຽກຫຼາຍມື້ແລ້ວ ທັງບໍ່ໄດ້ເຮັດວຽກປະຈຳໃນຫຼາຍມື້ ເພາະວ່າໄປກັບທີມງານ ໄປຊ່ອຍເຫຼືອ ໄປເຮັດພາລະກິດຢູ່ບ້ານສະຫຼຸຍ ບ້ານໄຟໄໝ້ຫັ້ນພີ່ນ້ອງເອີຍ. ໄປຫັ້ນກະປະມານຢູ່ 3 ມື້ 2 ຄືນພີ່ນ້ອງເອີຍ ໄປພຸ້ນ ຫາກະມາມື້ວານນີ້ ມາມື້ວານນີ້ ພໍດີມື້ນີ້ບ່າວຕູນກະໄດ້ມາເຂົ້າວຽກເລີຍ ວຽກປະຈຳເລີຍພີ່ນ້ອງເອີຍ. ແລ້ວກະທີ່ສຳຄັນມື້ນີ້ກະບ່າວຕູນບໍ່ໄດ້ໄປກັບທີມງານ ບໍ່ໄດ້ໄປຖ່າຍ ບໍ່ໄດ້ໄປຊ່ອຍເຫຼືອກັບທີມງານ ກັບອ້າຍບ່າວນົງ ບ່າວເຈັບ ແລະ ບ່າວໂກ້ ພີ່ນ້ອງເອີຍ ກະບໍ່ໄດ້ໄປ ແລະກະບ່າວຕູນບໍ່ໄດ້ໄປສົ່ງອ້າຍບ່າວຕຽງທອງ ເພິ່ນຂຶ້ນລົດມື້ນີ້ ເພິ່ນກັບບ້ານພີ່ນ້ອງເອີຍ. ບ່າວຕຽງທອງກັບນ້ອງເມກກັບບ້ານ ເນື່ອງຈາກວ່າປີໃໝ່ພີ່ນ້ອງເອີຍ ສົງການນັ້ນເອງ ປີໃໝ່ ຫຼືວ່າສົງການເນາະພີ່ນ້ອງເນາະ ເພິ່ນກັບບ້ານ ແລ້ວກະໄດ້ຍິນເພິ່ນວ່າຫຼັງຈາກສົງການລຽບຮ້ອຍແລ້ວ ເພິ່ນຍັງຊິກັບມາອີກ. ອັນນີ້ກະຕ້ອງເບິ່ງຕົວຈິງວ່າເພິ່ນຊິກັບມາຫຼືບໍ່. ຖ້າເພິ່ນກັບມາເປັນການດີພີ່ນ້ອງເອີຍ ຖ້າເພິ່ນບໍ່ກັບມາກະເຂົ້າໃຈເພິ່ນ ເພິ່ນກະມີວຽກຫຼາຍພີ່ນ້ອງ ວ່າທາງພຸ້ນກະມີວຽກຫຼາຍ. ບໍ່ເວົ້າຫຼາຍຍາຍຫ່າງພີ່ນ້ອງເອີຍ ມື້ນີ້ບ່າວຕູນກະຊິໄປເຮັດພາລະກິດພີ່ນ້ອງ ເພາະວ່າມື້ນັ້ນແມ່ນອ້າຍບ່າວຕຽງທອງເພິ່ນໄດ້ມອບໝາຍພາລະກິດເນາະ ພາລະກິດໜຶ່ງ ກະຄືອ້າຍບ່າວຕຽງທອງເພິ່ນໄດ້ມອບໝາຍໃຫ້ບ່າວຕູນຊອກວຽກໃຫ້ນ້ອງເດັ່ນພີ່ນ້ອງເອີຍ ຊອກວຽກໃຫ້ນ້ອງເດັ່ນ ຊອກວຽກຢູ່ບ່ອນບ່າວຕູນເຮັດວຽກນີ້ແຫຼະ ວ່າຈະໄດ້ວຽກແບບໃດກະແລ້ວແຕ່ ຂໍແຕ່ໄດ້ວຽກ ແລະ ບ່າວຕູນເອງກະໄດ້ສັນຍາກັບນ້ອງເດັ່ນວ່າຊິຊອກໃຫ້ນະ. ສຳລັບວຽກແລກບ່າວຕູນຊິໄປຖາມມື້ນີ້ກະເປັນ ລປພ ພີ່ນ້ອງເອີຍ ຊິລອງໄປຖາມວ່າ ລປພ ເພິ່ນຍັງຊິຮັບຫຼືບໍ່ເນາະ ເພາະວ່າຕອນນັ້ນບ່າວຕູນກະເຄີຍຖາມແລ້ວ ເຄີຍຖາມ ແຕ່ບໍ່ແມ່ນຖາມໃຫ້ບ່າວເດັ່ນເດີ ຖາມໃຫ້ຄົນກັບບ້ານ ຄົນຢູ່ກັບບ້ານ ບ້ານກັບບ້ານບ່າວຕູນນີ້ແຫຼະ ເພິ່ນຫັ້ນຢາກມາເຮັດວຽກ ແຕ່ວ່າບໍ່ມີບ່ອນເຮັດຈັ່ງຊັ້ນນະ ເພິ່ນກະເລີຍບອກໃຫ້ບ່າວຕູນຊອກຫາ ບ່າວຕູນກະຊອກ ກະຖາມທາງຕຳແໜ່ງ ລປພ ບາດນີ້ເພິ່ນກະຮັບ ບາດແລ້ວນ້ອງຊາຍຫັ້ນ ນ້ອງຊາຍກັບບ້ານຫັ້ນ ບໍ່ໄດ້ມາຊ້ຳພີ່ນ້ອງເອີຍ. ແຕ່ວ່າດຽວນີ້ບໍ່ຮູ້ວ່າເພິ່ນຍັງຊິຮັບຫຼືບໍ່ ແລ້ວ ລປພ ຫັ້ນ ຕຳແໜ່ງ ລປພ ລາຍລະອຽດເປັນແນວໃດ ແຕ່ວ່າບ່າວຕູນຍັງບໍ່ຮູ້ວ່າພະນັກງານ ແລະ ຕຳແໜ່ງ ລປພ ແມ່ນຂອງບໍລິສັດນີ້ບໍ່ ຫຼືຈາກບໍລິສັດອື່ນມາເຮັດ ອັນນີ້ກະບ່າວຕູນຍັງບໍ່ໄດ້ຮູ້ລາຍລະອຽດ ມີແຕ່ວ່າຊິໄປຖາມນຳກັນເລີຍເນາະ ກະຊິໄປຖາມວ່າບໍລິສັດ ລປພ ນີ້ມັນຈາກບໍລິສັດອື່ນບໍ່ ຫຼືແນວໃດ ກະຊິໄປຖາມນຳກັນເລີຍ ຈະໄດ້ຫຼືຈະບໍ່ ໃຫ້ນ້ອງເດັ່ນນີ້ ວຽກທີ່ຊອກວຽກໃຫ້ນ້ອງເດັ່ນນີ້ ຈະໄດ້ຫຼືຈະບໍ່ ກະໄປເບິ່ງນຳກັນເລີຍພີ່ນ້ອງ ໄປ. ໂອເຄທຸກຄົນ ຕອນນີ້ບ່າວຕູນກະກຳລັງໄປຫາອ້າຍ ລປພ ອ້າຍ ລປພ ໂຕອັນ ຜູ້ອັນບ່າວຕູນເຄີຍຖາມໃນມື້ນັ້ນເນາະພີ່ນ້ອງເນາະ ກະກຳລັງຊິໄປຫາລາວ ແລ້ວກະຂີ່ລົດກອບ ລົດໂຮງແຮມ ລົດໂຮງແຮມນີ້ແມ່ນສຳລັບໄວ້ໃຊ້ບໍລິການແຂກທີ່ມາພັກຢູ່ໂຮງແຮມພີ່ນ້ອງເດີ. ຜູ້ໃດທີ່ມາພັກຢູ່ໂຮງແຮມບ່າວຕູນເຮັດວຽກນີ້ກະຈະມີບໍລິການແບບນີ້ພີ່ນ້ອງເອີຍ ກະຄືຈະໄປໃສມາໃສໃນຂອບເຂດໂຮງແຮມນີ້ ກະຈະມີພະນັກງານເລາະສົ່ງຟຣີພີ່ນ້ອງເອີຍ. ກະຄືພະນັກງານນີ້ກະບ່າວຕູນນີ້ແຫຼະ ແລ້ວກະມີເພື່ອນຮ່ວມງານຫຼາຍຄົນພີ່ນ້ອງເອີຍ ບໍ່ແມ່ນແຕ່ບ່າວຕູນເດີ. ນີ້ກະຄືໂຮງແຮມທີ່ບ່າວຕຽງທອງເພິ່ນເຄີຍມາຣີວິວໃຫ້ພີ່ໆ ໃຫ້ພໍ່ໆແມ່ໆໄດ້ເບິ່ງແຫຼະພີ່ນ້ອງເອີຍ ໂຮງແຮມນີ້. ເອົາ ໄປກັນເລີຍພີ່ນ້ອງ ກະຊິຮອດແລ້ວ ແລ້ວເປັນແນວໃດກະຊິຖາມລາວ ທາງອ້າຍ ຊິເອີ້ນຈັ່ງໃດ ເອີ້ນອ້າຍ ຫຼືເອີ້ນພໍ່ບໍ່ ກະຈັກຊິເອີ້ນ ທາງດ້ານພະນັກງານ ລປພ ຫັ້ນເນາະພີ່ນ້ອງ. ພີ່ນ້ອງເອີຍ ພໍດີລາວຢູ່ຫັ້ນເລີຍພີ່ນ້ອງ ນີ້ ດຽວຊິຖາມລາວເລີຍ. ສະບາຍດີພໍ່. ໂດຍ ສະບາຍດີ. ໂດຍ ລູກກໍຖ່າຍຄລິບເດີ. ໂດຍ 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 ໂດຍ. ພໍ່ ລູກມີວຽກຊິລົມໜ້ອຍໜຶ່ງຫັ້ນນະ. ພໍ່ນັ່ງຢູ່ຫັ້ນກໍໄດ້. ລູກມີວຽກຊິລົມນຳພໍ່ໜ້ອຍໜຶ່ງ. ລົບກວນໄດ້ບໍ່? ໄດ້. ໂດຍ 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 ໂດຍ. ເອົາ ບ່າວຕູນກໍຊິຕັ້ງກ້ອງຢູ່ບ່ອນນີ້ແລ້ວເດີພີ່ນ້ອງເດີ. ໂດຍ ໂດຍ ແປັບໜຶ່ງກ່ອນ ດຽວໃສ່ໄມຂອງລູກກ່ອນ ລູກອະນຸຍາດເດີ. ເຈົ້າ ເຈົ້າ ເຈົ້າ. ເອົາ ທັກທາຍສະບາຍດີເພິ່ນເດີ. ເຈົ້າ ສະບາຍດີ ທ່ານການນຳພາກລັດ ຫຼືວ່າ ບໍ່ ບໍ່ເວົ້າກ່ຽວກັບພາກລັດ ເວົ້າແບບ FC ຂອງລູກເລີຍ ເພາະວ່າ ໂອ້ ລູກຖ່າຍແບບມີ FC ເບິ່ງຫັ້ນນະ. ສະບາຍດີທ່ານ FC ທຸກທ່ານ ທຸກລາວໄທ. ແມ່ນ. FC ທັງລາວທັງໄທ. ແມ່ນໆໆໆ. ຂ້າພະເຈົ້າກະລຸງທອງຄູນ ມາປະຈຳການເຮັດໜ້າທີ່ຄວາມປອດໄພ. ໂດຍ. ໂດຍ ຢູ່ໃນ ໂດຍ ກິດຈະການ ກິດຈະກຳ ໂດຍ ຂອງວົງການຂອງ ໂດຍ ໂດຍ ບໍລິສັດ. ໂດຍ ໂດຍ ໂດຍ. ເພື່ອຫຍັງ? ເພື່ອໜຶ່ງ ລະແມ່ນເພື່ອສ້າງຄວາມປອດໄພ ເພື່ອຄວາມປອດໄພ. ສອງມາກໍເພື່ອຫາເສີມລ້ຽງສຸກຕົນເອງນີ້ແຫຼ້ວ. ອໍ ຫາລາຍໄດ້. ໂດຍ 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 ໂດຍ. ຄວາມທຸກຄວາມຈົນ. ໂດຍ ໂດຍ ໂດຍ. ກໍດີໃຈນຳເພິ່ນ ເພາະວ່າເພິ່ນໄດ້ກູ້ເອົາຕົນເອງມາເຮັດ ມີວຽກ ໂດຍ ໂດຍ ງານທຳຢູ່ທີ່ນີ້. ຂອບມົກຂອບໃຈນຳທ່ານ FC ທຸກທ່ານ ທັງຝັ່ງລາວຝັ່ງໄທ. ໂດຍ ໂດຍ ໂດຍ. ຂອບພະຄຸນນຳທຸກທ່ານ ຜູ້ມີໃຈບຸນໃຈອະນັນຈະທາ ທີ່ໄດ້ຮັບຂ້າພະເຈົ້າໄດ້ເຮັດວຽກເຮັດງານຢູ່ທີ່ນີ້. ໂດຍ ໂດຍ. ດີໃຈນຳຫຼາຍ. ໂດຍ ໂດຍ. ຍ້ອນຄວາມທຸກຄວາມຈົນນີ້ແຫຼະ ຈຳເປັນນີ້ແຫຼະເນາະ. ໂດຍ ໂດຍ ໂດຍ. ຈຳເປັນນີ້ແຫຼະ ຈະໄດ້ມາຢູ່ຈັ່ງຊີ້. ໂດຍ ໂດຍ. ເຖົ້າກໍເຮັດນີ້ແຫຼະ ບໍ່ມີຜູ້ລ້ຽງຊີບເດ້. ລູກຫຼານກະ ເຂົາກໍພໍເຂົາ ແລ້ວກໍຕົວເອງກໍຍັງມີຊີວິດ ແລ້ວກໍຫາກິນໄປຈັ່ງຊີ້ແລ້ວ ເສີມ ໂດຍ ອັນນັ້ນ ໂດຍ ຂອບມົກຂອບໃຈນຳທ່ານ FC ເພິ່ນດີອົກດີໃຈທີ່ເພິ່ນໄດ້ໃຫ້ຕົນເອງມາອອກອາກາດນຳ. ໂດຍ ເອົາ ເອົາ ເອົາຈັ່ງຊີ້ພໍ ເພາະວ່າບ່າວຕູນເອງກໍຮູ້ສຶກວ່າຢູ່ນີ້ມັນຢາກມືດພີ່ນ້ອງເອີຍ. ເຈົ້າ ແຕ່ມັນຊິຍ້າຍບ່ອນ ຊິຍ້າຍບ່ອນ ຊິໄປນັ່ງຢູ່ບ່ອນຫັ້ນເດີ. ເຈົ້າ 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 ກໍໄດ້ ບໍ່ເປັນຫຍັງ. ກໍມີແຕ່ວ່າຊິຍ້າຍບ່ອນໄປນັ່ງຢູ່ບ່ອນຫັ້ນ ບ່ອນຫັ້ນ ແລ້ວເຮົາຈະແຈ້ງແດ່ ເຮົາຊິແປງຄວາມເວົ້າຢ່າໃຫ້ລະອຽດ. ໂອເຄ ຈັກໜ້ອຍ ໄດ້ ໄດ້ ຢ່າໃຫ້ມັນນັ້ນ ໂອເຄ ຍ້າຍໄປຢູ່ບ່ອນນັ້ນເລີຍ. ໂອເຄ ທຸກຄົນເອີຍ. ເຈົ້າ. ຕອນນີ້ເຮົາກໍມາຕໍ່ຢູ່ບ່ອນນີ້ພີ່ນ້ອງ ເພາະວ່າຢູ່ເທິງເມື່ອກີ້ມັນຢາກມືດ. ລູກຢືນ ລູກ ຢືນ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວລູກນັ່ງກໍໄດ້ ເພາະວ່າເມື່ອກີ້ນີ້ມັນຢາກມືດພີ່ນ້ອງເອີຍ. ເຈົ້າ. ຢູ່ເທິງມັນຢາກມືດ ກໍບໍ່ຢາກເຫັນປານໃດ ກໍມາຕໍ່ຢູ່ບ່ອນນີ້ ມັນຢາກແຈ້ງແດ່. ເອົ້າ ກໍຊິເຂົ້າຄຳຖາມແລກເລີຍ. ເຈົ້າ. ພໍ່ເປັນ ລປພ ດົນແລ້ວບໍ່? ປະມານຈັກປີ? ປະມານນັ້ນ ເຄິ່ງປີນີ້ແຫຼະ. ເຄິ່ງປີບໍ່? ເຈົ້າ. ກ່ອນໜ້ານັ້ນພໍ່ເປັນ ລປພ ຢູ່ໃສ? ຕອນນັ້ນກໍຢູ່ສາລະວັນແດ່ ຢູ່ເຫຼົ່າງາມແດ່. ອໍ ຢູ່ສາລະວັນ ຢູ່ເຫຼົ່າງາມ ສະແດງວ່າ ເຈົ້າ ພໍ່ນີ້ເປັນຄົນສາລະວັນ. ແມ່ນແລ້ວ. ເປັນຄົນສາລະວັນ ແຕ່ວ່າປະກອບອາຊີບເປັນ ລປພ ເນາະ. ເຈົ້າ ເຈົ້າ. ແລ້ວກໍບັດແລ້ວພໍ່ກໍໄດ້ມາຍ້າຍເຮັດຢູ່ນີ້. ເຈົ້າ. ໂດຍ ແລ້ວລູກຂໍຖາມແດ່ ບໍລິສັດ ລປພ ນີ້ ມັນຂຶ້ນກັບບໍລິສັດຫຍັງ? ມັນຂຶ້ນກັບບໍລິສັດໂຮງຮຽນຕາແຕງຟາມນີ້ບໍ່ ຫຼືມີບໍລິສັດອີກບໍລິສັດໜຶ່ງ? ມັນມີບໍລິສັດຄວາມປອດໄພ. ໂອ້ ບໍລິສັດຄວາມປອດໄພໂດຍສະເພາະເລີຍເນາະ. ໂດຍສະເພາະ ແມ່ນແລ້ວ. ໂອ້ ກໍຄືບໍລິສັດຄວາມປອດໄພໂດຍສະເພາະ. ພໍບອກໄດ້ບໍ່ ບໍລິສັດນີ້ນີ້ຢູ່ໃສ? ມັນຢູ່ວຽງຈັນພຸ້ນແຫຼະ. ໂອ້ ບໍລິສັດຢູ່ວຽງຈັນ. ເຈົ້າ ເຈົ້າ ເຈົ້າ. ບໍລິສັດໃຫຍ່ມັນຢູ່ວຽງຈັນນະ. ເຈົ້າ ເຈົ້າ ເຈົ້າ. ອໍ ແມ່ນແລ້ວ ເນາະ ກໍຄືທີ່ບໍລິສັດທີ່ອີ່ພໍ່ນີ້ເຮັດວຽກນີ້ແມ່ນບໍລິສັດມາແຕ່ວຽງຈັນ ເພິ່ນຈັດມາເນາະ. ເຈົ້າ. ເພິ່ນຈັດມາເນາະ. ແລ້ວພໍ່ມາເຮັດວຽກຢູ່ບ່ອນນີ້ໄດ້ຈັກປີລະ? ໄດ້ຈັກເດືອນ? ດຽວນີ້ລະຫວ່າງເດືອນປາຍ. ເດືອນປາຍເນາະ ເດືອນປາຍເນາະ. ເຈົ້າ. ອໍ ສະແດງວ່າພໍ່ນີ້ກໍເຮັດວຽກເດືອນປາຍພີ່ນ້ອງເອີຍ ຢູ່ນີ້. ເຈົ້າ ເຈົ້າ. ຂໍຖາມໄດ້ບໍ່ ຕອນນີ້ພໍ່ໄດ້ເງິນເດືອນຈັກລ້ານແລ້ວ? ດຽວນີ້ກະເງິນເດືອນເງິນດາວນີ້ກໍບໍ່ປະໝາດເພິ່ນ ແຕ່ວ່າເພິ່ນໃຫ້ກຸ້ມໂຕເອງ ກິນໂຕເອງ ກໍບໍ່ຢາກລອດປານໃດ. ເພາະວ່າເພິ່ນໃຫ້ 3 ລ້ານ. ອໍ 3 ລ້ານ 3 ລ້ານ ແລ້ວກໍຊື້ເຂົ້າຊື້ນ້ຳ ອາຫານການກິນ ຄ່າຄອງຊີບນີ້ ແຕ່ລະມື້ນີ້ບໍ່ຢາກກຸ້ມແລ້ວລູກເອີຍ. ອໍ ໂດຍ ເດີ ໂດຍ ໂດຍ ອັນນີ້ຢາກຂໍ ໂດຍ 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 ເວົ້ານຳ. ໂດຍ ໂດຍ ແລ້ວ ຖ້າສົມມຸດພະນັກງານເຂົ້າມາໃໝ່ນີ້ ເພິ່ນໃຫ້ເລີ່ມຕົ້ນເທົ່າໃດ? ເພິ່ນໃຫ້ລະດັບດຽວເລີຍ. ລະດັບດຽວເລີຍເນາະ. ເຈົ້າ. ແບບ 3 ລ້ານເລີຍ. 3 ລ້ານ ຄ່າໂຕເລີຍ. 3 ລ້ານເລີຍ ແລ້ວກະ ເລື່ອງກິນເລື່ອງຢາກກຸມຕົນເອງ. ກຸມຕົນເອງເລີຍ. ໂດຍ ກຸມຕົນເອງເນາະ. ກຸມຕົນເອງ. ກຸມຕົນເອງ ພີ່ນ້ອງເອີຍ ກໍຄືເງິນເດືອນນະ ກໍກຸມຕົນເອງ ກໍສຳລັບຕຳແໜ່ງ ລປພ ກໍຄື ລປພ ນີ້ຢູ່ບ່ອນບ່າວຕູນເຮັດວຽກນີ້ ກໍຄືບໍ່ແມ່ນຂອງ ລປພ ຂອງບໍລິສັດຂອງບ່າວຕູນເລີຍ ຈະເປັນບໍລິສັດໜຶ່ງເນາະ ຈະເປັນບໍລິສັດໜຶ່ງອີກ ທີ່ບໍລິສັດຂອງບ່າວຕູນເຮັດວຽກນີ້ ເພິ່ນໄປເອົາມາ ແລ້ວກໍມາເຮັດ. ເຈົ້າ. ແລ້ວເງິນເດືອນນີ້ມັນ ທາງໃດເປັນຜູ້ຈ່າຍ? ທາງບໍລິສັດນີ້ຈ່າຍບໍ່ ຫຼືວ່າທາງບໍລິສັດທີ່ພໍ່ຢູ່ ທີ່ຢູ່ນະຄອນຫຼວງຫັ້ນ? ມັນເປັນລັກສະນະແນວນີ້ ຄືບໍ່ ກິດຈະການໃດກິດຈະການໜຶ່ງຈະໄດ້ມີຄວາມປອດໄພ ແລ້ວກະໄປຫາຜູ້ອັນ ໜ່ວຍງານຫັ້ນຮັບເອົາ ຜູ້ນັ້ນເປັນຜູ້ຮັບ ຫາໜ່ວຍງານຫັ້ນນະ ຫາຄົນງານຫັ້ນນະ ແລ້ວກໍມາໃຫ້ ມາຈັດໄວ້ ມາຈັດໃຫ້ແຕ່ລະບ່ອນຫັ້ນ ມັນເປັນຈັ່ງຊັ້ນ. ອໍ ມາຈັດໃຫ້ບ່ອນໃດແດ່ ຊອກການຄ້າບ່ອນໃດແດ່ ມີຕ້ອງການ ລປພ ຫັ້ນ ແມ່ນຜູ້ນັ້ນເປັນຜູ້ຈັດໃຫ້ ຈັກຄົນ ຫຼືວ່າຜູ້ໜຶ່ງບໍ່ ຫຼືສອງ ແລ້ວແຕ່ຕ້ອງການຫັ້ນນະ. ລູກເຂົ້າໃຈແລ້ວ ລູກເຂົ້າໃຈວ່າ ບໍລິສັດ ຕົວຢ່າງບໍລິສັດໃຫຍ່ຢູ່ນີ້ ແລ້ວແຕ່ເພິ່ນຈັດວ່າກຸ່ມນີ້ໄປຢູ່ບ່ອນໃດ ອັນນີ້ຢູ່ບ່ອນໃດ ບ່ອນໃດ ບ່ອນໃດ. ເຈົ້າ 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 ເຈົ້າ. ແຕ່ວ່າເງິນເດືອນແຕ່ລະເດືອນນີ້ ທາງນັ້ນເປັນຜູ້ຈ່າຍ. ແມ່ນ. ໂອ້ ເງິນເດືອນແຕ່ລະເດືອນທາງນັ້ນເປັນຜູ້ຈ່າຍ ຕຶບໆໆໆ ຈ່າຍເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ພີ່ນ້ອງເອີຍ ຄືທາງອີ່ພໍ່ເພິ່ນກໍເຮັດວຽກນຳບໍລິສັດຮັກສາຄວາມປອດໄພນີ້ແຫຼະ ກໍຄືທາງເຈົ້າຂອງບໍລິສັດກໍຄືຢູ່ນະຄອນຫຼວງວຽງຈັນ ແຕ່ວ່າທາງຫັ້ນກໍກະແຈກກະຈາຍເລີຍ ເກືອບວ່າທຸກມຸມຂອງລາວເລີຍເນາະ. ເອີ ສາຂາ ສາຂາແບບຂອງ ຈະແຍກອອກຈາກຫຼາຍສາຂາເລີຍເນາະ. ເຈົ້າ ເຈົ້າ ເຈົ້າ. ຈະສົ່ງຄົນນີ້ແຫຼະ ຢູ່ບ່ອນໜຶ່ງຈະມີຄົນໜຶ່ງຫຼືສອງຄົນເນາະ. ເຈົ້າ ມາເຮັດວຽກ. ອ່ະ ກໍຄືຄຳຖາມ ແລ້ວກໍປະເດັນ ລູກຊິເຂົ້າປະເດັນເລີຍ ລູກທີ່ ເຈົ້າ ທີ່ລູກມາມື້ນີ້ກໍລູກ ເຈົ້າ ກໍຄືຕອນນັ້ນລູກກໍເຄີຍມາຖາມອີ່ພໍ່ວ່າ ເຈົ້າ ເຈົ້າ ເພິ່ນຍັງຮັບບໍ່ນັ້ນ ພະນັກງານເນາະ. ເຈົ້າ ເຈົ້າ ເຈົ້າ. ແຕ່ວ່າພໍ່ເພິ່ນວ່າເພິ່ນຮັບຕອນນັ້ນເນາະ ກໍຄືອັນນີ້ມັນຕອນນັ້ນເດີ ເຈົ້າ ຕອນນັ້ນເພິ່ນຍັງຮັບຢູ່ ພໍດີນ້ອງຊາຍຢູ່ກັບບ້ານຫັ້ນ ເຈົ້າ ເຈົ້າ. ລາວບໍ່ມາ ລາວບໍ່ມາເຮັດວຽກ ລາວບໍ່ມານະ ເຈົ້າ ກໍເລີຍໄດ້ຂໍອີ່ພໍ່ວ່າ ລາວ ຄົນຜູ້ທີ່ຈະມາເຮັດວຽກຫັ້ນບໍ່ມາແລ້ວເດີ. ເຈົ້າ ເຈົ້າ. ພໍ່ເພິ່ນກໍວ່າ ບໍ່ເປັນຫຍັງ ບໍ່ເປັນຫຍັງນະ ພໍ່ເພິ່ນກໍເຂົ້າໃຈເຮົາດີນະ. ເຈົ້າ ເຈົ້າ. ແຕ່ວ່ານີ້ກໍລູກຊິມາແບບນັ້ນຄືເກົ່າ ຊິມາຖາມ ເຈົ້າ ເຈົ້າ ເພິ່ນຍັງຮັບບໍ່ວຽກອັນນີ້ ເພິ່ນຍັງຮັບພະນັກງານບໍ່? ເພິ່ນຮັບ ກໍຄືລູກເວົ້າ ອັນພໍ່ເວົ້າຫັ້ນແຫຼະ ເພິ່ນເອົາຄົນຜູ້ໃຫ້ມາດຕະຖານແດ່ ມາດຕະຖານບ່ອນໃດ ບໍ່ເອົາຄົນທີ່ວ່າກິເລກິນັງຫັ້ນນະ ມາສ້າງຄວາມວຸ່ນວາຍຕື່ມຫັ້ນນະ. ໂດຍ ໂດຍ. ເປັນຄົນມີຄຸນສົມບັດ ມີມາລະຍາດຫັ້ນນະ. ໂດຍ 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 ໂດຍ. ຄັນວ່າຢູ່ບ່ອນໃຫຍ່ ຫຼືວ່າບໍລິສັດອື່ນໆ ມັນມີແຂກຕ່າງດ້າວ ຊາວຕ່າງແດນ ເຂົາຊິອັນນັ້ນເຮົາ. ອໍ ອັນນັ້ນ ໂດຍ ເຂົາຕ້ອງການຄົນທີ່ດີແດ່. ໂດຍ ໂດຍ ໂດຍ. ສຸພາບແດ່ຫັ້ນນະ. ໂດຍ ໂດຍ ໂດຍ. ແລ້ວ ໂອເຄ ຈັ່ງຊັ້ນເນາະ ແລ້ວກະຕົກລົງຕອນນີ້ນີ້ ຄືເພິ່ນຍັງຮັບເນາະ? ຍັງຮັບຢູ່. ຮັບຢູ່ນີ້ບໍ່? ບໍ່ ເພິ່ນຮັບແລ້ວຈັກເພິ່ນຊິແຍກໄປຢູ່ໃສຫັ້ນບໍ່ຈັກ ແລ້ວແຕ່ຕະຫຼາດຕ້ອງການ. ໂອ້ ກໍຄືເພິ່ນນີ້ເພິ່ນຮັບ ຮັບ ແຕ່ວ່າເພິ່ນຊິຈັດຢູ່ໃສ ອັນນີ້ບໍ່ຮູ້. ບໍ່ຮູ້. ແລ້ວແຕ່ວ່າເພິ່ນຊິຈັດການວ່າໄປນັ້ນໄປນີ້. ບາງເທື່ອບໍລິສັດຈີນບໍ່ຢາກໄດ້ບໍ່ ຫຼືວ່າເຂື່ອນໄຟຟ້າຕ້ອງການບໍ່ຫັ້ນນະ ໄປຈັ່ງຊັ້ນ. ເຂົ້າໃຈແລ້ວ ເຂົ້າໃຈແລ້ວພີ່ນ້ອງ. ກໍຄືທາງບໍລິສັດໃຫຍ່ນະ ບໍລິສັດ ລປພ ບໍລິສັດຮັກສາຄວາມປອດໄພນີ້ ເພິ່ນຍັງຮັບຢູ່ ຮັບເລື້ອຍໆເນາະ. ເຈົ້າ. ຮັບເລື້ອຍໆ ແຕ່ວ່າບໍ່ຮູ້ວ່າເພິ່ນຊິຈັດສົ່ງໄປຢູ່ປະຈຳການຢູ່ໃສ. ເຈົ້າ ແລ້ວແຕ່ ແລ້ວແຕ່ເພິ່ນຈັດ. ແລ້ວແຕ່ຜູ້ຕ້ອງການ ບໍລິສັດໃດຕ້ອງການ. ໂດຍ ໂດຍ ໂດຍ. ແລ້ວກໍຄຳຖາມທີສອງກໍຄື ເນື່ອງຈາກວ່າລູກກໍຮູ້ແລ້ວວ່າເພິ່ນຍັງຮັບຕົວນີ້ເນາະ. ຍັງຮັບ. ເພິ່ນຍັງຮັບ ແຕ່ລູກຢາກຮູ້ວ່າ ສຳລັບຢູ່ນີ້ນະ ບ່ອນເຮົາເຮັດວຽກນີ້ ເພິ່ນຮັບບໍ່? ຢູ່ນີ້ມັນບໍ່ໄດ້ຮັບແລ້ວ. ບໍ່ໄດ້ຮັບແລ້ວ. ເພາະວ່າຄັນວ່າຮັບແລ້ວຕ້ອງໄດ້ຖອນຜູ້ໜຶ່ງໄປ. ໂອ້ ກໍຄືຈັກຄົນ? ສອງຄົນຢູ່. ໂອ້ ສອງຄົນເນາະ. ສອງຄົນ ພີ່ນ້ອງເອີຍ. ເຈົ້າ. ກໍຄືເພິ່ນຈັດໃນບ່ອນໃດບ່ອນໜຶ່ງ ບ່ອນລະສອງຄົນເນາະ. ສອງຄົນ. ແຕ່ວ່າຢູ່ນີ້ນີ້ເຕັມແລ້ວ. ເຈົ້າ. ມີສອງຄົນແລ້ວເນາະ. ເຈົ້າ. ຄັນຄືວ່າ ອັນນີ້ຂໍເວົ້າອີກ ຄືຢູ່ຕະຫຼາດຈັ່ງຊີ້ 6 ໂມງແລ້ວແມ່ນເຂົາລົງ ແຈ້ງ 5 ໂມງແລ້ວແມ່ນເຂົາເລີກເມືອ 6 ໂມງແລງແລ້ວແມ່ນເຂົາລົງ ປ້ອງກັນຕະຫຼາດນັ້ນນະ ພວກຍາມຕະຫຼາດ 5 ໂມງແລ້ວເຂົາເລີກເມືອກິນເຂົ້າຢູ່ເຮືອນເຂົາ ເຂົານອນເວັນເອົາ. ບັດຂ້າພະເຈົ້ານີ້ຕະຫຼອດເວັນຕະຫຼອດຄືນຢູ່ກັບນີ້ເລີຍ ມັນເປັນຈັ່ງຊັ້ນ. ກໍຄືເຫັນຢູ່ ເຫັນຢູ່ ເຮົາກໍຄືລູກເອງກໍເຮັດວຽກຢູ່ນີ້ ກໍເຫັນອີ່ພໍ່ຢູ່. ເຈົ້າ ເຈົ້າ. ຈະຢູ່ນີ້ແດ່ ກໍເລາະນັ້ນເລາະນີ້ແດ່. ເລາະຫັ້ນແຫຼະ. ເລາະເບິ່ງຄວາມ ເອີ້ນວ່າຈັ່ງໃດ? ຄວາມປອດໄພຫັ້ນແຫຼະ. ຄວາມປອດໄພ. ແລ້ວກໍເບິ່ງບ່ອນແບບບ່ອນໃດຜິດປົກກະຕິອີ່ຫຍັງ. ເຈົ້າ ເຈົ້າ ເຈົ້າ. ຢ້ານມີຄົນສວຍໂອກາດຫັ້ນນະ ແມ່ນ ມາລັກມາຍາດກະເປົາກະເປົາແຂນຄົນຫັ້ນນະ. ລູກເຫັນຢູ່ ຕອນນີ້ລູກເຫັນຢູ່. ອັນນັ້ນ ພໍລູກມາກໍບໍ່ໄດ້ມີຫຍັງ. ເຈົ້າ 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 ກໍບໍ່ເປັນຫຍັງ. ບໍ່ໄດ້ຖືຫຍັງມາ. ບໍ່ ກໍບໍ່ວ່າ. ບໍ່ມີນ້ຳບໍ່ມີໃນ. ບໍ່ ບໍ່ ບໍ່. ກໍມີແຕ່ວ່າຂອບອົກຂອບໃຈສຳລັບຂໍ້ມູນທາງພໍ່ເດີ. ເຈົ້າ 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 ຢູ່ດີມີແຮງ. ໂດຍ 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 ຂອບໃຈຄືກັນ ຂອບໃຈຄືກັນ. ໂດຍ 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 ເອົາ ລູກກັບກ່ອນເດີ. ເຈົ້າ ໂຊກດີ ໂຊກດີ. ກໍຄືນີ້ແມ່ນທາງ ລປພ ພະນັກງານ ລປພ ຢູ່ນີ້ ກໍຄືອີ່ພໍ່ ເຮົາກໍນັບຖືເປັນພໍ່ເນາະ ເພາະວ່າເພິ່ນກໍເປັນອາຍຸເກືອບວ່າຄືຊິແມ່ນສ່ຳເຮົາ. ລືມຖາມອາຍຸ ອາຍຸອີ່ພໍ່ຈັກປີລະ? 63 ປີ. ໂອ້ ຫັ້ນ ໂອ້ຍ ສ່ຳ 63 ນີ້ເກືອບວ່າເຮົາຊິເອີ້ນແນວໃດເນາະ? ອາວຸໂສແລ້ວ. ຢູ່ນຳອາວຸໂສ ລຸ້ນອາວຸໂສແລ້ວ. ແມ່ນໆໆໆ. ເອົາໄວ້ຄລິບໜ້າ ຖ້າບ່າວຕູນໄດ້ມາອີກ ບ່າວຕູນຊິຊື້ນ້ຳຊື້ໃນໃຫ້ເພິ່ນກິນ ອີ່ຕົນ. ເຈົ້າ ເຈົ້າ ເຈົ້າ. ເພາະວ່າເພິ່ນກໍ ໂດຍ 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 ຮັກສາຄວາມປອດໄພຢູ່ນີ້ໃຫ້ບໍລິສັດຫັ້ນນະ ພີ່ນ້ອງເອີຍ. ກໍບ່າວຕູນກໍ ຄືມື້ນີ້ບ່າວຕູນກໍມັນຢາກຟ້າວແດ່ ກໍເລີຍບໍ່ໄດ້ຊື້ມາ. ດຽວໂອກາດໜ້າ ຖ້າບ່າວຕູນໄດ້ມາອີກ ບ່າວຕູນຊິຊື້ສ່ຳນ້ຳໃຫ້ເພິ່ນກິນ. ໂດຍ ອີ່ຕົນ ໂດຍ ເພິ່ນນັ່ງຢູ່ນີ້ມັນຮ້ອນ. ຂອບໃຈເດີ. ໂດຍ ໂດຍ. ໃຫ້ພວກທ່ານມີອາຍຸໝັ້ນຂວັນຍືນ. ໃຫ້ພວກທ່ານມີອາຍຸໝັ້ນຂວັນຍືນເດີ. ຂໍໃຫ້ກິນຢ່າບົກ ຈົກຢ່າລົງເດີພວກທ່ານເດີ. ໂດຍ ໂດຍ ໂດຍ. ໃຫ້ມີອາຍຸວັນນະສຸຂະ ໂດຍ ໂດຍ ມີພະລະເຂັ້ມແຂງ. ໂດຍ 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 ໂດຍ. ເອົາ ລູກກັບກ່ອນເດີ. ຂອບໃຈເດີ. ເຈົ້າ ຂອບໃຈ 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 ຂອບໃຈ. ເອົາ ໂດຍ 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 ໂດຍ. ເອົາ ນີ້ເດ້. ໂດຍ ໂດຍ ຂໍອະນຸຍາດເດີ. ເຈົ້າ ບໍ່ເປັນຫຍັງ. ໂດຍ. ເອົາ ທຸກຄົນເອີຍ ເມື່ອກີ້ນີ້ກໍຄືບ່າວຕູນໄປຖາມວຽກນຳພໍ່ຕູ້ເນາະ ເພາະວ່າເພິ່ນຄ້າຍໆຄືເປັນຫົວໜ້າ ລປພ ຢູ່ບໍລິສັດຂອງບ່າວຕູນເຮັດວຽກນີ້ເນາະ. ບ່າວຕູນກໍໄດ້ຖາມເລື່ອງຄວາມເປັນໄປໄດ້ຫັ້ນນະ ເພື່ອໃຫ້ນ້ອງເດັ່ນໄດ້ມາເຮັດວຽກຢູ່ນີ້ ມັນໜ້ອຍຫຼາຍສ່ຳໃດ. ກໍຄືວ່າບໍ່ຢາກມີ ເພາະວ່າຕອນນີ້ນີ້ມັນເຕັມແລ້ວພີ່ນ້ອງເອີຍ ໂຄຕາມັນເຕັມ ໂຄຕາແຕ່ສອງຄົນນະ. ແຕ່ວ່າຈາກທາງພໍ່ຕູ້ເພິ່ນເວົ້າວ່າ ບໍລິສັດຫັ້ນ ບໍລິສັດຂອງຮັກສາຄວາມປອດໄພເພິ່ນຍັງຮັບຢູ່ ແຕ່ວ່າຕ້ອງໄດ້ໄປເຮັດບ່ອນອື່ນຫັ້ນນະ ແລ້ວແຕ່ບໍລິສັດເພິ່ນຈັດໃຫ້ວ່າຜູ້ນີ້ເຖົ້າ ກ ເຖົ້າ ຂ ໄປຢູ່ບ່ອນໃດ ເຖົ້າ ງ ເຖົ້າ ຈ ໄປຢູ່ບ່ອນໃດຊີ້ນະ. ແຕ່ວ່າແນ່ນອນແລ້ວ ຢູ່ບ່ອນບ່າວຕູນເຮັດວຽກນີ້ແມ່ນບໍ່ໄດ້ພີ່ນ້ອງເອີຍ. ໂອ້ຍ ເປັນໜ້າເສຍດາຍພີ່ນ້ອງເອີຍ. ກໍບໍ່ວ່າກັນພີ່ນ້ອງ ກໍຍັງມີອີກຕຳແໜ່ງອື່ນ ກໍຄືສົ່ງອາຫານ ແລ່ນອາຫານ ເສີບ ພວກນີ້ແຫຼະ ກໍຊິໄດ້ຖາມ. ໂຕນີ້ແມ່ນຢູ່ໂຊນຮ້ານອາຫານເນາະ ກໍຄືບໍ່ແມ່ນຢູ່ໂຊນໂຮງແຮມ. ສຳລັບອັນ ລປພ ເມື່ອກີ້ນີ້ແມ່ນຢູ່ໂຊນໂຮງແຮມ ໂຊນບ່ອນບ່າວຕູນເຮັດວຽກເລີຍ ແຕ່ວ່າກໍເປັນເຈົ້າຂອງດຽວກັນນັ້ນແຫຼະ. ຢູ່ຮ້ານອາຫານກໍແມ່ນເຈົ້າຂອງດຽວ ຢູ່ນີ້ກໍເຈົ້າຂອງດຽວ ເປັນສອງໂຊນ ກໍຄືໂຊນໂຮງແຮມກັບໂຊນຮ້ານອາຫານ. ເອົາເນາະ ຖືວ່າບໍ່ສຳເລັດພີ່ນ້ອງເອີຍ. ເອົາ ສຸດທ້າຍນີ້ກໍຂໍອວຍໄຊໃຫ້ພອນ ເນື່ອງໃນໂອກາດປີໃໝ່ ຫຼື ສົງການພີ່ນ້ອງເອີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລ້ວກະຢູ່ໃນລາວ ຫຼື ໃນໄທພີ່ນ້ອງເອີຍ ກະຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີພີ່ນ້ອງເອີຍ. ແລ້ວກະຜູ້ໃດໄດ້ໄປຫຼິ້ນທາງໃດ ກະຈົ່ງມີສະຕິ ມີລະມັດລະວັງໃນການຂັບຂີ່ ໃນການຂັບລົດລາງພີ່ນ້ອງເອີຍ. ທາງບ່າວຕູນເອງກະບໍ່ໄດ້ຫຼິ້ນພີ່ນ້ອງ ເພາະວ່າແຂກຫຼາຍ ກະອົດແຫຼະພີ່ນ້ອງເອີຍ ກໍຄືບໍ່ໄດ້ໄປ ບໍ່ໄດ້ຫຼິ້ນ ບໍ່ໄດ້ມ່ວນ ບໍ່ໄດ້ຊື່ນ ຄວາມໝາຍນະພີ່ນ້ອງ. ບ່າວຕູນກໍຕ້ອງໄດ້ຢູ່ນີ້ ເພາະວ່າບ່າວຕູນເຮັດວຽກຢູ່ນີ້ ກະແຂກຫຼາຍ ກໍບໍ່ໄດ້ໄປ. ແຕ່ວ່າເພິ່ນກໍມີພັກຊົດເຊີຍຢູ່ພີ່ນ້ອງ ພັກຊົດເຊີຍຢູ່ ແລ້ວກໍຈັດງານລ້ຽງໃຫ້ພະນັກງານ ກໍພຸ້ນແຫຼະ ຫຼັງສົງການແລ້ວພີ່ນ້ອງເອີຍ. ແລ້ວກໍສຳລັບໃນຊ່ວງນີ້ ບ່າວຕູນກໍຈະບໍ່ມີຄລິບລົງເດີພີ່ນ້ອງເດີ ກໍຈະບໍ່ມີຄລິບລົງກ່ຽວກັບການຊ່ວຍເຫຼືອເນາະພີ່ນ້ອງ ເພາະວ່າບ່າວຕູນກັບມາເຮັດຄືນນະ ແລ້ວກໍຖ້າຊິໄປຄືເປັນໄປບໍ່ໄດ້ ເພາະວ່າມັນໃນຊ່ວງແຂກຫຼາຍນີ້ໄປບໍ່ໄດ້ເນາະ. ຄັນຊ່ວງແຂກບໍ່ຫຼາຍ ເຮົາກໍໄດ້ຂອບເພື່ອນຮ່ວມງານໄປພີ່ນ້ອງ ແຕ່ວ່າໃນຊ່ວງນີ້ກໍຄືແຂກຫຼາຍ ກໍຈະຂອບກໍເປັນໄປບໍ່ໄດ້ ເພາະວ່າແຂກຫຼາຍ ເຮົາກໍຊິປະຊິຖິ້ມກໍມັນບໍ່ຄື. ຈັ່ງໃດກໍສອງສາມມື້ທີ່ຜ່ານມາ ບ່າວຕູນເອງກໍໄດ້ປະໄດ້ຖິ້ມວຽກທາງນີ້ ແລ້ວກໍໄປທາງນັ້ນ ໄປທາງເມືອງກະລຶມຫັ້ນ ໄປທາງບ້ານສະຫຼຸຍ ໄປກັບອ້າຍບ່າວຕິ່ງທອງ ກັບທີມງານຫຼາຍຄົນພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີເດີ ບາຍບາຍ.